ເຮົາມາເລີ່ມຕົ້ນຄລິບວິດີໂອໃໝ່ເນາະ ມື້ນີ້ເຮົາຊິມາເວົ້າເລື່ອງນີ້ເນາະ ປຶບ ໂດຣນ ການບິນໂດຣນ Mavic Air ນີ້ເນາະ ຖືວ່າເປັນໂດຣນທີ່ໂຕມັກທີ່ສຸດ ໂຕບໍ່ສົນໃຈເນາະ ໂຕອອກມາໃໝ່ ໂຕ Pro ໂຕ Phantom ຫຍັງໂຕບໍ່ສົນໃຈ ໂຕສົນໃຈແຕ່ໂຕນ້ອຍໆ ແລ້ວກໍຖ່າຍ 4K ໄດ້ ຂໍສ່ຳນັ້ນພໍເນາະ. ກໍຄືລຸ້ນ Mavic Air ລຸ້ນນີ້ເປັນ ຕອນນີ້ຖືວ່າອາດຈະເປັນໂດຣນທີ່ນ້ອຍທີ່ສຸດ ແລ້ວກໍຖ່າຍວິດີໂອອອກມາໄດ້ ຖືວ່າໄດ້ງາມສ່ຳໃດສ່ຳໜຶ່ງ ອາດຈະບໍ່ງາມສ່ຳພວກລຸ້ນ Pro ແຕ່ສ່ວນໂຕ ໂຕຄິດວ່າມັນກໍງາມສ່ຳໃດສ່ຳໜຶ່ງ ຢູ່ນຳໂຕຄົນຖ່າຍນຳ. ແຕ່ສິ່ງທີ່ໂຕຢາກມາເວົ້າຫາມັນມື້ນີ້ ແລ້ວກໍຖ້າໃຜເປັນໝູ່ໂຕຢູ່ໃນ Facebook ຫຼືວ່າ follow ໂຕໃນ Instagram ກໍຊິເຫັນເນາະ ໂຕມັກເອົາຄລິບວິດີໂອເວລາໂຕບິນໂດຣນ ບິນລອດຊ່ອງນັ້ນຊ່ອງນີ້. It's where we're headed. Rise now. It was only a dream. 'Cause nothing is as bad as you think, even when you're pulling at the seams. When the lights go out, you still got me. Oh, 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 oh. Detours lead to barricades, and home is for your friends are fake. I'll be there to clear the ໂຕມັກເນາະ ເພາະວ່າມັນເປັນສິ່ງທີ່ຄົນທົ່ວໄປບໍ່ຄ່ອຍເຮັດ ເພາະໜຶ່ງ ມັນເປັນຫຍັງ ມັນອັນຕະລາຍເນາະ ກໍຄືຕອນນີ້ໂດຣນໂຕແບບເຊັດບໍ່ອອກແລ້ວ ເພາະວ່າຂີ້ດິນເຂົ້າໄປໝົດ ແຕ່ວ່າຍັງບິນໄດ້ດີ ຍັງບິນໄດ້ປົກກະຕິເນາະ. ອັນນີ້ແມ່ນໃບພັດທີ່ຫັກຂອງໂຕທັງໝົດເນາະ ລວມປະມານ ອັນນີ້ກໍບໍ່ແມ່ນທັງໝົດເນາະ ເພາະວ່າໂຕຖິ້ມໄປຫຼາຍຄູ່ເຕີບ ອັນນີ້ປະມານຫ້າຄູ່ທີ່ຍັງບໍ່ໄດ້ຖິ້ມຊື່ໆເດ້. ໂອເຄ ກໍອັນນີ້ແມ່ນໃບພັດທີ່ຫັກທັງຫຼາຍຂອງໂຕເນາະ. ໃຜທີ່ຢາກລອງຮຽນບິນອັນນີ້ຕ້ອງຕຽມໂຕຕຽມໃຈວ່າຕ້ອງໄດ້ເສຍເງິນແນ່ນອນ. ແລ້ວເຮົາຊິລອງອອກໄປນອກ ແລ້ວໂຕຊິມາບອກວິທີທີ່ໂຕເຮັດ ໄປ. ໂອເຄເນາະ ກໍມາຮອດບ່ອນທີ່ໂຕຊິພາບິນແລ້ວເນາະ ກໍເອົາໂດຣນອອກມາ. ອັນນີ້ເປັນບ່ອນທີ່ໂຕມາຊ້ອມບິນຫຼິ້ນຕະຫຼອດເນາະ ກໍມັນດີຢ່າງໜຶ່ງ ມັນບໍ່ມີຄົນ ຄົນບໍ່ຄ່ອຍຫຼາຍຢູ່ແຖວນັ້ນ ແຕ່ວ່າຂໍ້ເສຍມັນຄືມັນບໍ່ມີຊ່ອງໃຫ້ລອດຫຼາຍ ແຕ່ກໍພໍມີຕົ້ນໝອກຕົ້ນໄມ້ຢູ່ເນາະ ທີ່ໂຕຄິດວ່າໜ້າຈະອະທິບາຍໃຫ້ຟັງໄດ້ວ່າການບິນຜ່ານຊ່ອງນັ້ນຊ່ອງນີ້ມັນເຮັດຈັ່ງໃດ. ກໍໂອເຄ ເລີ່ມຈາກການຕິດຕັ້ງແບັດເຕີຣີໃສ່ຮຽບຮ້ອຍ controller ເຮົາກໍມາເລີ່ມກັນເລີຍ. ສິ່ງແລກທີ່ໜ້າຈະເຫັນເລີຍກໍຄືໃນຈໍໂດຣນໂຕ ໂຕຊິມີອັນເປັນພວກເສັ້ນພວກນີ້ເນາະ. ເສັ້ນພວກນີ້ຖືວ່າເປັນໜຶ່ງໃນສິ່ງທີ່ໂຕໃຊ້ໃນການບິນໂດຣນ ເວົ້າງ່າຍໃຫ້ມັນເຊິ່ງຕາມທີ່ບ່ອນທີ່ໂຕຢາກໄປ ເພາະໂຕໃຊ້ເສັ້ນພວກນີ້ເປັນໂຕກະເນາະ. ກໍວິທີເປີດມັນກໍມາງ່າຍໆ ກໍຄືກົດປຸ່ມນີ້ ແລ້ວກໍມາຫວ່າງຕັ້ງຄ່ານີ້ ແລ້ວກໍເຂົ້າກຣິດເນາະ ມັນກໍຊິມີກຣິດແບບປົກກະຕິ ຄົນສ່ວນຫຼາຍຊິໃຊ້ແບບບໍ່ເອົາອັນ ບໍ່ມີເສັ້ນເນາະ ກໍຄືບໍ່ມີເສັ້ນ ແລ້ວກໍມັນບໍ່ມີຫຍັງບັງໜ້າບັງຕາ ກໍໄປເພື່ອດີອີກແບບໜຶ່ງ. ຖ້າເຈົ້າຊິບໍ່ໄດ້ບິນແບບໃກ້ໆອີ່ຫຍັງ ກໍຖືວ່າໃຊ້ບິນແບບນີ້ມັນຊິເຫັນດີກ່ອນ. ແຕ່ວ່າໃນຄລິບນີ້ເຮົາຊິມາສອນເລື່ອງບິນຜ່ານຊ່ອງນັ້ນຊ່ອງນີ້ຕ່າງໆ ເພາະສະນັ້ນເຮົາຕ້ອງເປີດເສັ້ນອັນນີ້ໂຕລຸ່ມສຸດເນາະ ທີ່ມັນຂຽນວ່າກຣິດ ແລ້ວກໍ diagonals ເນາະ. ແລະ ສິ່ງຕໍ່ໄປທີ່ເຮົາຕ້ອງຮູ້ໃນການບິນໂດຣນຜ່ານຊ່ອງຕ່າງໆ ກໍຄືວ່າເຮົາຕ້ອງຈັບໂດຣນເຮົານີ້ເນາະ ໄປທົດລອງເບິ່ງກ່ອນວ່າມັນບິນຜ່ານໄດ້ຫຼືບໍ່. ໃຫ້ຈັບໂດຣນມາຈັ່ງຊີ້ເນາະ ຈັບໂດຣນມາລອງຖືຜ່ານເບິ່ງ ນີ້ຜ່ານໄດ້ແນ່ນອນເນາະ 100% ແຕ່ວ່າອາດຈະສ່ຽງໜ້ອຍໜຶ່ງ ເພາະວ່າຄ່ອນຂ້າງໃກ້ ປະມານນີ້ຖືວ່າໃກ້ໆແລ້ວເນາະ. ພວກສ່ວນຫຼາຍຖ້າຊິເຮັດແບບ ຖ້າຊິລອດຊ່ອງນ້ອຍກວ່ານີ້ຖືວ່າອັນຕະລາຍ ອາດຈະຕຳໄດ້ເນາະ ຄືຕົວເອງຕຳຫຼາຍເທື່ອແລ້ວ ກໍລອດ ໜ້າຈະລອດຜ່ານແນ່ນອນ. ດຽວຊິມາລອງບິນໃຫ້ເບິ່ງບາດນີ້. ໂອເຄ ສິ່ງສຳຄັນທີ່ເຮົາຕ້ອງເບິ່ງເລີຍແມ່ນຈຸດຕັດກັນທີ່ເທິງກາງເນາະ. ເວລາມັນເຂົ້າໃກ້ຫຍັງກໍໃຫ້ຫຼີກໄວ້ກ່ອນ. ຄືໃນກໍລະນີນີ້ໂຕເຂົ້າໃກ້ກິ່ງໄມ້ ໂຕກໍຫຼີກເນາະ ກໍເປັນສຳຄັນເນາະ ອັນນີ້ເນາະ. ກໍປະມານນັ້ນເນາະ ກໍບິນອອກມາແລ້ວກໍ ຂັ້ນຕອນທີສອງທີ່ໂຕຊິມາເຮັດມື້ນີ້ກໍຄື ໂຕຊິບິນຜ່ານລອດຊ່ອງຂອງຂາຕັ້ງກ້ອງໂຕນີ້ເນາະ ຄືໂຕເອົາຂາຕັ້ງກ້ອງມາຕັ້ງກ້ອງໄວ້ຢູ່. ຕອນນີ້ເຮົາແນມບໍ່ເຫັນເນາະ ເພາະໂຕຕັ້ງກ້ອງຢູ່. ໂຕຊິບິນຜ່ານລອດຊ່ອງຂອງຂາຕັ້ງກ້ອງນີ້ ໄປລອດຊ່ອງຕົ້ນໄມ້ນັ້ນຕໍ່ເນາະ. ກໍໂຕມີຂາຕັ້ງກ້ອງອີກອັນໜຶ່ງອີກ ໂຕຊິບິນລອດຜ່ານສອງຂາຕັ້ງກ້ອງ ແລ້ວໄປຜ່ານອັນນັ້ນ. ໂອເຄເນາະ ບັດນີ້ເຮົາກໍຊິມາເອົາໂດຣນຂຶ້ນ ແລ້ວກໍບິນລອດຊ່ອງຕົ້ນໄມ້ອີກ ໄປ. ໂອເຄ ອັນນີ້ແມ່ນສະຖານທີ່ທີສອງເນາະ ກໍຄືທີ່ແນມເຫັນແລ້ວກໍມີເຫຼັກທາງຫຼັງໂຕເນາະ ກໍຄືໂຕຊິບິນຜ່ານເຫຼັກນັ້ນມາຈາກຕົ້ນໄມ້ພຸ້ນເນາະ ກໍເປັນການບິນໄລຍະໄກ. ແລະມີອີກສິ່ງໜຶ່ງທີ່ສຳຄັນທີ່ຕ້ອງຮູ້ເນາະ ກໍຄືສັງເກດເນາະ ເວລາໂຕບິນນີ້ໂຕຊິແນມເບິ່ງແຕ່ຈໍເນາະ. ບາງຄົນບອກໃຫ້ແນມເບິ່ງໂຕໂດຣນແທ້ໆ ສຳລັບໂຕສ່ວນຫຼາຍແນມເບິ່ງແທ້ໆ ມັນເບິ່ງບໍ່ຢາກອອກເນາະ ຖ້າເຮົາບໍ່ໄປຢືນເບິ່ງແບບໃກ້ໆ ໂຕຊິເບິ່ງຈາກຈໍເອົາ ແລ້ວໂຕຊິກະວ່າພະຍາຍາມໃຫ້ເສັ້ນນັ້ນຢູ່ກາງຕະຫຼອດເນາະ ກໍຕ້ອງສຳຄັນເນາະ ແນມເບິ່ງຈໍຕະຫຼອດ. ຖ້າຄິດວ່າມັນຊິຕ່ຳກໍຢຸດກ່ອນເນາະ. ດຽວໂຕຊິເອົາໂດຣນຂຶ້ນໂຕນີ້ເລີຍ. ກໍປະມານນັ້ນເນາະ ກັບສະຖານທີ່ທີສອງຂອງເຮົາ ບໍ່ມີຫຍັງຫຼາຍຢູ່ແຖວເຮືອນໂຕ. ສະຖານທີ່ແຖວເຮືອນໂຕມັນບໍ່ຢາກງາມປານໃດເນາະ ແຕ່ວ່າໂຕຈຳເປັນເນາະ ເພາະໜຶ່ງເລີຍບ່ອນນີ້ບໍ່ມີຄົນເນາະ ເຮັດໃຫ້ສະດວກສະບາຍໃນການຖ່າຍ ເພາະວ່າການຖ່າຍໂດຣນເຮົາຕ້ອງລະວັງຫຼາຍເນາະ ໂດຍສະເພາະໃນອອສເຕຣເລຍ ທຸກຄົນເຂົາເຈົ້າແບບຫ່ວງເລື່ອງຄວາມເປັນສ່ວນຕົວເຂົາເນາະ. ເພາະສະນັ້ນ ເວລາເຮົາຊິບິນ ເຮົາຕ້ອງລະວັງໄວ້ວ່າຄົນເຂົາແຮັບປີກັບເຮົາຫຼືບໍ່. ສ່ວນຫຼາຍແມ່ນເວລາໂຕຊິບິນ ໂຕຊິຖາມຄົນກ່ອນຕະຫຼອດວ່າ ໂຕເອົາຂຶ້ນໄດ້ບໍ່? ຖ້າເຈົ້າບໍ່ວ່າຫຍັງໂຕຊິບິນ ຖ້າເຈົ້າບໍ່ໂອເຄກໍຊິບໍ່ບິນ ໂຕຊິໄປບ່ອນໃໝ່. ສ່ວນຫຼາຍໂຕຊິຖາມກ່ອນເນາະ ກໍຄືບ່ອນນີ້ເປັນບ່ອນທີ່ໂຕມາໃຊ້ດຸໆ ແລ້ວກໍບໍ່ຄ່ອຍມີຄົນ ມັນເຮັດໃຫ້ການບິນສະດວກສະບາຍຂຶ້ນຫຼາຍ. ໂອເຄ ກໍຄິດວ່າໜ້າຈະໝົດເທົ່ານີ້ເນາະ ສຳລັບວິດີໂອເຮົາ. ໄວ້ເຈີກັນໃໝ່ຄລິບໜ້າ. ຂໍຂອບໃຈ. ໂອ້ໂຫ ກະໂດດລົງກໍບໍ່ງ່າຍນະ. ໄປ ໄປ.